ເອົາ ພີ່ນ້ອງເອີຍ ເປີດພາບມາກະ ບ່າວພອນກະໄດ້ແວະມາຫາສອງແມ່ລູກສະຕິບໍ່ດີອີກຄັ້ງເນາະ. ສຳລັບມາໃນຄລິບນີ້ກະມີທັງບ່າວດອນເນາະພີ່ນ້ອງ ເຊິ່ງເພິ່ນຝາກເງິນມາ 500 ບາດເນາະພີ່ນ້ອງ ເພື່ອຈະໃຫ້ບ່າວພອນນີ້ຊື້ຂອງຢູ່ຂອງກິນມາໃຫ້ທາງສອງແມ່ລູກສະຕິບໍ່ດີເນາະ. ເຊິ່ງບ່າວພອນກະໄດ້ຊື້ມາມ່າ ແລ້ວກະປີ້ງກຸ້ງປີ້ງໄກ່ ແລ້ວກະໝາກຕົງແຕງຢູ່ໃນນີ້ເນາະ. ອັນນີ້ເປັນຂອງທາງບ່າວດອນເພິ່ນເດີ ເພິ່ນຝາກໃຫ້ເດີ. ໂດຍ ໂດຍ. ເງິນເຫຼືອຈາກຊື້ສິ່ງຂອງຕົວນັ້ນເນາະ ເຫຼືອຢູ່ແສນໜ້ອຍໆ ກະຊິມອບໃຫ້ເພິ່ນເລີຍເນາະພີ່ນ້ອງ. ບ່າວດອນລູກພໍ່ວີ ເຈົ້າຮູ້ຈັກບໍ່? ພໍ່ວີ ບ້ານໃດ? ບ້ານນາແລນີ້. ລາວບອກວ່າແຕ່ກ່ອນນະ ເຈົ້າເຄີຍໄປຮັບຈ້າງຢູ່ເຮືອນລາວຢູ່ ຈຳລາວໄດ້ຢູ່ບໍ່? ກະອາເກຍອາລອເກຍບໍ່? ຂ້ອຍຮູ້ຈັກ. ຮູ້ຈັກບໍ່? ຮູ້ຈັກ. ເປັນໃດໆ ກິນເຂົ້າກິນນ້ຳແລ້ວບໍ່? ບໍ່ເຄີຍ ເພນກະບໍ່ໄດ້ກິນ. ຍັງບໍ່ທັນໄດ້ກິນ. ບໍ່ໄດ້ທັນກິນ. ເຊິ່ງບ່າວພອນຫາໄດ້ເຂົ້າມາຫາທາງເພິ່ນກະສີ່ຄັ້ງນີ້ແຫຼະເນາະພີ່ນ້ອງ. ຄັ້ງທີໜຶ່ງກະຄືໄດ້ມາສອບຖາມເພິ່ນ, ຄັ້ງທີສອງກະໄດ້ນຳເອົາເສື້ອຜ້າມາໃຫ້ເພິ່ນ, ຄັ້ງທີສາມມື້ວານນີ້ກະໄດ້ອັນຊື້ ນີ້ແຫຼະ ເຄື່ອງປຸງອາຫານມາໃຫ້ເພິ່ນເນາະ ແລະ ຄັ້ງທີສີ່ນີ້ກະນີ້ແຫຼະ ຕໍ່ໄປອາດຈະມີຄັ້ງທີຫ້າ ທີຫົກ ທີເຈັດ ກະວ່າກັນໄປເນາະພີ່ນ້ອງ. ເຊິ່ງມາບັດນີ້ກະຖືວ່າເຫັນການປ່ຽນແປງເນາະ, ເຫັນການປ່ຽນແປງກະຄືນີ້ແຫຼະເນາະພີ່ນ້ອງ, ກະຄືທາງນ້ອງຊາຍເພິ່ນຕໍ່ເຕີມອອກມາໃຫ້ເນາະພີ່ນ້ອງ, ຕໍ່ເຕີມອອກມາໃຫ້ ກະຖືວ່າກວ້າງຂວາງຂຶ້ນເນາະ. ແລະກະໂຕນີ້ແຫຼະເນາະພີ່ນ້ອງ ທີ່ເພິ່ນຍັງຂາດຜ້າບັດເນາະ, ຖ້າມີຜ້າບັດໃໝ່ ແລ້ວກະເຮັດໂຄງຮ່າງນອນໄດ້ ແລ້ວກະບໍ່ຕ້ອງຕະລອນຕະລອນໄປຫານອນເຮືອນອື່ນເນາະ. ເຊິ່ງຕຽງກະໄປຢືມມາໄດ້ພີ່ນ້ອງເອີຍ, ຖ້າວ່າມີຕຽງໃໝ່ນີ້ກະຊິໄດ້ສົ່ງຊາວບ້ານຄືນຕຽງຫັ້ນນະ. ແລະກະທີ່ດິນອັນນີ້ຫາບໍ່ແມ່ນທີ່ດິນຂອງເພິ່ນເດີພີ່ນ້ອງ, ເປັນທີ່ດິນຂອງຊາວບ້ານ, ແຕ່ວ່າທາງບ້ານເພິ່ນຫາຈັດສັນໃຫ້ຢູ່ຊົ່ວຄາວຊື່ໆເນາະ. ເຊິ່ງບ່າວພອນໄດ້ອ່ານຄອມເມັນໜຶ່ງ ເພິ່ນບອກວ່າ ຈັກວ່າລາວປະເຮືອນປະຊານແລ້ວລາວມາເຮັດແບບນີ້ ລາວຢາກໄດ້ເຮືອນໃໝ່. ຈິງໆບໍ່ໄດ້ປະເນາະພີ່ນ້ອງ, ກະຄືສອງແມ່ລູກຄົນນີ້ນະ ແຕ່ກ່ອນນະເພິ່ນຢູ່ບ້ານສະໜາມໄຊ, ທີນີ້ແຫຼະຜົວເພິ່ນນະໄລ່ໜີ ແລ້ວກະເລີຍກັບມາບ້ານເກີດ, ກະບໍ່ມີທີ່ຍຸງທີ່ຢູ່ ແລ້ວກະຕະລອນຕະລອນໄປຫານອນຕາມບ້ານເຮືອນຄົນອື່ນ. ຕອນທີ່ເພິ່ນຢູ່ກັບຜົວເພິ່ນຢູ່ບ້ານສະໜາມໄຊ ກະເປັນຢູ່ຕູບເນາະພີ່ນ້ອງ, ຢູ່ຕູບນ້ອຍໆ ແລ້ວກະມຸງຫຍ້າ ເພິ່ນກະບໍ່ມີຄືກັນເນາະ. ບາງຄົນກະຍັງບໍ່ເຂົ້າໃຈເນາະ ຄິດວ່າເປັນຄອນເທັນສ້າງຂຶ້ນມາ, ຈິງໆບໍ່ໄດ້ສ້າງນະພີ່ນ້ອງ, ອັນນີ້ກະຄືເລື່ອງຈິງເນາະ ບໍ່ໄດ້ສ້າງ. ຢາກໄດ້ໂຕນີ້ ສີຟ້ານີ້ ນີ້ ໂຕສີດຳກະມາເອົາ. ອັນນີ້ກະຂອງເຮືອນໂຕນັ້ນກະ ຢືມມາອີກ, ອັນນີ້ກະໄດ້ ຢືມຄືກັນ ແຕ່ຫຍັງກະຢືມ. ໂອ້. ແລ້ວກະອັນນີ້ກະຢືມ. ກະຄືບ່ອນເພິ່ນຢູ່ນີ້ມີແຕ່ຂອງຢືມມາທັງນັ້ນເນາະພີ່ນ້ອງ, ນັບແຕ່ຕຽງກະໄປຢືມຊາວບ້ານ ແລ້ວກະຜ້າບັດນີ້ກະຢືມຊາວບ້ານ. ແມ່ນ. ຖ້າມີໃໝ່ນີ້